ມາບອກ ຊ່ວຍກັນເບິ່ງເປັນຫູເປັນຕາແຫຼະ. ເອົາ ມື້ນັ້ນເຮົາໄປກາມຂຽດເນາະ ຈະດີເນາະ ຄົນເນາະ ບ້າ ຢ້ານ ດີຈົນແລ່ນໝົດເລີຍ. ເມື່ອກີ້ຂ້ອຍໝົດອັນນັ້ນ ບາດເຮົາຈະເຫັນ ເຮົານະເອົາໝາກແມງ ແມງຄືໝົດນີ້ຫັ້ນ ແຕ່ຄືວ່າມັນຍ້າຍທາງຫຼັງ ສະລາວ່າ ສະລາມາພີ້ ມາພີ້ ເຮົາບໍ່ຮູ້ເລີຍ ມາໂຈນທາງຫຼັງ. ໂອ້ຍ ເບິ່ງທາງຫຼັງ ວ່າຊິເອີ້ນນະບອນ ເອີ້ນເຫັນລາວປ້າ ເຮົາຍ່າງນີ້ຈະຕີເຮົາໝົດບ້ານ. ເອີຍ ເອົາ ເປີດຄລິບເປີດພາບມາອີກເທື່ອໜຶ່ງ ພີ່ນ້ອງ ຕອນຄ່ອຍຄ່ຳລົງແລງ. ເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ FC ເບິດທຸກທ່ານ ພີ່ນ້ອງເນາະ ເຂົ້າມາຮັບຊົມຊ່ອງຢູທູບ ກໍເບິ່ງຄືຫຼາຍຄືເກົ່າ. ມາຫຼ້າມາ ເຮັດແລ້ວມ່ວງນະ ເຮັດແຂວ ມາລຸງມາ ເຂົາມີມ່ວງ. ສະບາຍດີເຈົ້າ. ມາເລີຍແມ່ ເອົາມານັ່ງ ດຽວບ່າວຢູ່ທາງຫຼັງ. ຊາດອກແຄໄປໃສລະ? ຊາດອກແຄໄປໃສລະ? ເອົ້າ ເມືອໄວແທ້ ມາ ໄດ້ແລ້ວບໍ່ລູກ? ເອີ ນ້ອງດຽງ ຢ່າເຂົ້າມາ. ເອີ ຫັ້ນແຫຼະ ບາດນີ້ ເອີ ໃສລະ ນ້ອງເພິ່ນໄປໃສລະ? ມາລະ ມາ. ເອີ ຂ້ອຍເອົາບ່ວງໝາກໜຶ່ງໄປປະໃສວະ? ແຕ່ວ່າມັນເຄັມນະ ແຕ່ວ່າ ມີດຜ່າເດ້ ນະ ບ່າວກິນ ຢາກກິນລອງ. ອັນວ່າ ໝາກມ່ວງອີກໝາກໜຶ່ງ ຂ້ອຍໃຫ້ໃຜບໍ່? ເອີ ມາ ໂອ້ຍ ໄປປະ ມາລຸງມາ. ມື້ນີ້ສອງສາມເທື່ອ ຄື ກິນມື້ນີ້ ອ້າວເນາະ ຢາກຍາມນີ້ ສະບາຍດີທາງລຸງໜວດນຳ ພີ່ນ້ອງເນາະ. ມານີ້ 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 ໂອເຄ ພີ້ ພີ້ ໃສ່ລົດຕີມັນແຊບ ມີກໍໄດ້ເນາະ. ໄດ້ ໄດ້ ເຫັນແຕ່ຫົວກໍໄດ້ເນາະ ເຫັນແຕ່ຫົວກໍໄດ້. ເຫັນແຕ່ຫົວ ເຫັນແຕ່ໜ້າຜາກ. ມາ ມາ ຄືວ່າອັນ ໂດຍນ້ອງຈິງໆ ອັນວ່າ ຊາວດອກແຄເພິ່ນວ່າ ພີ້ ພີ້ ໄມ້ຢູ່ນຳຂ້ອຍພີ້. ໂດຍ ມີໄມ້ອັນດຽວ. ເຫັນຢູ່ໜ້າຜາກເດືອມເວົ້າ. ເອີ ອັນວ່າຊາວດອກແຄເພິ່ນວ່າມີສຽງຄ່ຳຄືນບໍ່? ໄດ້ຍິນອີ່ຫຼີບໍ່? ມື້ຄືນນີ້ ແມ່ນ ໂດຍ ພາກັນຢ້ານນີ້ມາເຮົາ ເອີ ຕອນ 12 ໂມງ 11 ໂມງແຫຼະ ເວລາເຮົາແບບວ່າ ກຳລັງນອນແຊບຕິ. ໂດຍ ມາເຮົາ ແລ້ວພໍ່ບັກໄກ່ກໍອອກລຸກ ແລ້ວມາແຕ່ເຮືອນລາວກໍລຸກ ລຸກບໍ່ເຫັນ ລຸກເຂົາອອກມາເຍືອງທາງບໍ່ເຫັນ. ເອີ ເອົານີ້ ໂອ້ ຂ້ອຍຢາກກິນນຳ ຄັກອີ່ຫຼີນີ້ ມາ ມາ ມັນເຄັມເດ້ນະບໍ່? ມັນຈະອະຮ່ອຍ. ຊິມເບິ່ງກັນກ່ອນ ຄຳໜຶ່ງກໍຍັງດີ. ບໍ່ແຊບ ເຄັມເກືອ ເຄັມເກືອ. ເຄັມເກືອ ເອົານ້ຳປາມາໃສ່. ນ້ຳປາແຮ່ງເຄັມແຫຼະວ່າເພິ່ນ. ອ້າວ ມັນເຄັມເກືອ ໃຫ້ມັນເຄັມນ້ຳປາບາດນີ້. ໃສ່ລົດດີ ລອງເບິ່ງ ໃສ່ລົດດີບໍ່ເພິ່ນ. ກິນຢາ ກິນຢາ. ອາລຳກ່ອນ ອາລຳກ່ອນ ສອງສາມມື້. ບໍ່ແຊບ ແຈ່ວນີ້ຕ້ອງມີນ້ຳຕານ. ໂອ້ ແຮງ ເອີ້ນ ມີເຂົ້າເບືອ ເອີ ເຂົ້າ ເຂົ້າຂົ້ວ ເຂົ້າ ເຂົ້າຂົ້ວ ເຂົ້າເບືອ ເຂົ້າເບືອ ເບືອ ໃຜຊິເບືອ. ກິນຕາຍ ນີ້ເລີຍດາ ດາ ເຂົ້າເບືອ ໄລ່ກະຈາລຽບໄປໜຶ່ງເລີຍດາລະ ນີ້ ອັນນັ້ນ ລຸງນວດລາວວ່າກິນບໍ່ໄດ້ ອະ ຊິລະເມດ. ທາງອີ່ຫຍັງເປັນລາຍງານ ເອີ ໄດ້ເນາະ ແນ່ແຫຼະ ໃຜຊິມາ ອັນໃດລະ? ມັນເປັນນ້ຳ ເປັນນ້ຳ ເປັນໝາກ ທຸລຽນ. ບໍ່ແມ່ນ ໝາກຫຍັງກະ? ມັນຢູ່ຂ້າງໆກັນເດ້ ໝາກອັນນັ້ນນີ້ ຊະໝາກມ່ວງນີ້ ນີ້ ເອີ ມັນເປັນຄົນໆເດ້ ໝາກມັນຢູ່ຂ້າງໆ. ອໍ ໝາກຂີ້ແກ້ວ. ແມ່ນບໍ່? ຕົ້ນມີໜາມຫັ້ນໃດ. ໂດຍ. ໂອ້ ລາວເຄີຍກິນບໍ່? ບໍ່ເຄີຍກິນ. ແຊບໝາກມັນເນາະ ແຕ່ວ່າເຮົາຂີ້ຄ້ານປອກມັນ ແບບວ່າມັນມີຂົນ ມີຂົນ. ໂດຍ. ເປັນຄືໝາກຂີ້ແກ້ວແຫຼະ ຄືໝາກມຸ້ຍນີ້ແຫຼະ ຄືໝາກມຸ້ຍ ລູກຄືໝາກມຸ້ຍ ຖົ່ວແຫຼະ ຖົ່ວແຫຼະ. ແຕ່ວ່າໝາກມຸ້ຍກິນບໍ່ໄດ້ ໝາກມຸ້ຍກິນບໍ່ໄດ້ ມັນຄັນອັນນັ້ນ. ເຂົ້າຂົ້ວ ເຂົ້າຂົ້ວ ແມ່ນນະ ເຂົ້າຂົ້ວຊັ້ນນັ້ນ. ຍຸບເທົ່າລະ. ສະຫຼາຍແຮງວະ. ເທົ່າລະ ເອີ. ຜູ້ຊາຍ ເອົ້າ ຢ່າປ່ຽນ ຢ່າປ່ຽນໄປຢູ່ ຜ້າດັງ ບໍ່ແມ່ນຜ້າດັງອັນນີ້ ຜ້າເຫຼືອມ ຜ້າເຫຼືອມ ຜ້າດັງ ຜ້າດັງ ບໍ່ເປັນຫຍັງດອກ ຜ້າເຫຼືອມ ຜ້າຫ້ອງ ມາພີ່ນ້ອງເນາະ ໄປໄວມາຊ້າ ຍາມຄ່ຳແລງ ໂອ້ຍ ດີກໍບໍ່ກິນເຂົ້າກິນນ້ຳ ກິນແຕ່ສົມເຈົ້ານີ້ ຟ້າກໍງາມເນາະ ຄົນຊິມາມື້ແລງ ມັນເປັນອັນນັ້ນ ອັນນັ້ນເປັນສີຂາວ ມັນເປັນອີ່ຫຍັງ? ເມກ ກ້ອນເມກເນາະ ໂອ້ ເມກ ມາເອີ ຂີ້ເຜືອກ ເຜືອກເມກ ວ່າຊິເມືອ ວ່າຊິເດີນທາງກັບບ້ານ ພີ່ນ້ອງ ວ່າມື້ຄ່ຳຕອນມື້ນີ້ ກໍຄືຊິບໍ່ທັນ ມື້ອື່ນອີກ ຝົນຕົກຟ້າແຕກມາແຕ່ໄກອະ ຝົນຕົກຢູ່ຫວຽດແຫຼະ ແມ່ນລະ ຢູ່ທາງຫວຽດນີ້ ອາກາດບ້ານເພິ່ນຊິເຢັນເດ້ພີ່ນ້ອງເນາະ ເຢັນບໍ່ ເຈົ້າວ່າສາວແຂງ? ເຄີຍເຂົ້າໄປ ມີພາຍຸ ແຕ່ວ່າຢູ່ພີ້ບໍ່ມີ ແມ່ນ ວ່າ ຕ່າງກັນ ເຮົາທົນທານບໍ່ໄດ້ ມັນບໍ່ເຂົ້າ ມັນອີດົນ ເຮືອນເຮົາທົນທານບໍ່ໄດ້ ອີດົນ ຊ່າງວ່າແທ້ຈັງ ອີດົນເຮືອນ ຫຼືວ່າອີດົນພາຍຸ? ອີດົນເຮືອນເຮົາແລ້ວ ອີດົນພາຍຸ ພາຍຸມັນກໍໄປແຫຼະ ໃຜມາສ່ອງເບິ່ງຍາມກາງຄືນທີ່ເຈົ້າວ່າ ສາວແຂງ? ມາສ່ອງເບິ່ງໝາເຮົາບໍ່? ແມ່ນ ແມ່ ໂອ້ ບໍ່ແມ່ນ ບໍ່ ບັກໄກ່ ແລ້ວກະແມ່ ແມ່ ແມ່ເຈົ້ານີ້ ບໍ່ໃຫ້ອອກບໍ່? ນ້ອງວ່າ ບໍ່ ເຍືອງແຕ່ເຮືອນກໍໄດ້ ເອົາລະ ເອົາກ່ອນ ເອົາກ່ອນ ເຈົ້າຝາກເຈົ້າເບິ່ງນຳເດີ ເຮືອນເພິ່ນອອກມາເບິ່ງບໍ່ໄດ້ດອກ ຖ້າໝາເຫົ່າລະເຍືອງໄຟຊັດໃສ່ໂລດ ໄມ້ບັກຫຼາຍກອງພີ່ນ້ອງເນາະ ຖ້າມັນຢາກໄດ້ເສົາມັນຫາມາໂລດ ເອົ້າ ມັນຄືໝົດໄວແທ້ ຂ້ອຍໄປແປັບດຽວນີ້ ເອົ້າ ຄົນກິນເນາະ ບໍ່ ໂອ້ ໄດ້ດົມ ອັນນັ້ນມັນໜັກ ອັນນີ້ບໍ່ໄດ້ໜັກ ໄມ້ໂຕນີ້ແຫຼະອັນຕະລາຍພີ່ນ້ອງເນາະ ຕ້ອງຫາເຊືອກມາຮັດໄວ້ ສະບາຍໜ້ອຍໜຶ່ງເນາະ ບໍ່ຢູ່ດອກ ເອົາຜ້າຕັດເອົາຄືເກົ່າ ມັນຊິເອົາ ຕ້ອງເອົາໂສ້ຄືບ້ານນ້ອງອາເຈືອງນີ້ ແຕ່ວ່າເຮືອນເຂົານີ້ກາງຄືນເຂົາປິດໄຟ ຍາມນອນເພິ່ນປິດໄຟບໍ່? ຄືບໍ່ເປີດຊັດແຈ້ງເນາະ ບໍ່ ຂ້າງນອກອະ ເຂົາຢ້ານເຂົາລັກ ຄັນເຈົ້າປິດໄຟແຮງເຂົາລັກ ແມ່ນແຫຼະ ເຂົາຕ້ອງເປີດໄວ້ ເຈົ້າເປີດໄຟນະ ເຂົາບໍ່ລັກ ເຂົາຢ້ານ ເຂົາຢ້ານຄົນເຫັນເດ້ ຄົນຢູ່ເນາະ ແມ່ນ ເຂົາຢ້ານຄົນເຫັນເດ້ ອັນນີ້ປິດໄຟ ນີ້ປິດໄຟ ປົກກະຕິເຂົາຈະປິດທາງໃນ ທາງນອກເຂົາຊິເປີດໃຫ້ມັນຮຸ່ງ ແມ່ນ ຢ່າທີ່ເຕີມ ຢ່າຕວງເຕີມ ບໍ່ໃຫ້ກໍຕ້ອງປິດເດ້ ບໍ່ໃຫ້ກໍປິດ ປິດທາງນອກ ເຢ້ ເປີດແຕ່ທາງ ແມ່ເຈົ້າປິດ ທາງໃນເຈົ້າບໍ່ໄດ້ປິດ ແລ້ວແຫຼະ ແຕ່ທາງນອກ ມາລະ ແມ່ຍິງຄືມວຍ ບໍ່ລ້ຽງຄືຊິກວດລວກ ຈິງກິນນີ້ ບາຍແຈ້ງແລ້ວບ້ານລຸງ ຕອນນັ້ນມັນມືດ ເຂົາວ່າ ເຂົາຊິໄປກາງຄືນ ເຂົາວ່າບໍ່ແມ່ນບ້ານຄົນເດ້ຢູ່ນີ້ເດ້ ຢູ່ນີ້ນີ້ ເຂົາແມ່ນມັນ ແບບວ່າມັນມືດເລີຍ ເຂົາບໍ່ເຫັນເດ້ ເຂົາວ່າຊິບໍ່ມີບ້ານ ບ້ານຫ້ວຍລຸງບໍ່ເຂົາເອີ້ນ ໂດຍ ບ້ານຫ້ວຍລຸງ ອ້າວ ຄືເບິ່ງລະກະດັບ ກໍຄືຢູ່ໃນ ລະບ່າວເຄີຍຜ່ານໄປແຖວນີ້ເນາະ ມີລົດດີບໍ່ລະ? ມີ ເອົາລົດດີໄປໃສ່ໄປ ໃສ່ເຢັນປະ ເຄີຍກິນກັບໝູ່ ມື້ວານນີ້ກິນກັບບ່າວລີຈົນເບິດ ເຜັດ ເຜັດ ບັກເຜັດ ບັກຫຼາຍໆເດີ ບ່າວລີເພິ່ນມັກກິນເຜັດກັນ ບ່າວລີນະ ເຜັດບັກຫຼາຍໆ ໃສ່ສາມສີ່ຫ້າບຸກ ໄປລະ ເອົາ ແລ່ນເອົານີ້ໄປນຳ ນັ້ນ ແຊບບາດນີ້ ເປັນຫຍັງອັນນະ? ຫອມເດີ ບໍ່ໄດ້ກິນເຂົ້າບໍ່ຈັກ ແມ່ນບໍ່? ກິນແຕ່ນັ້ນແຫຼະ ກິນມາພີ້ອີກ ນັ້ນ ແລະກິນກັບ ມາເບິ່ງ ຈອກຈະຊິແຕກເດ້ ຍັງເດ້ ທາງນັ້ນຄືແຊວໆຢູ່ຊ້ຳ ບໍ່ຮູ້ແຫຼະ ເຂົາເລື່ອງມັນ ບໍ່ ຄັນວ່າຝົນຕົກກາງຄືນນີ້ ມື້ອື່ນເຂົາຊັກເຂົ້າໄຮ່ແລ້ວ ແບບວ່າມັນສຳບາຍເດ້ ດິນມັນ ມັນອ່ອນ ຖ້າວ່າ ດິນມັນແຂງແລ້ວເຂົາເຈັບມື ເຂົາບໍ່ໄຫວເດ້ ແບບວ່າເຂົາ ແບບວ່າເຂົາບໍ່ທັນເຮົາ ໂດຍ ເອົາໄມ້ນີ້ບໍ່ສັກຈຶກແລ້ວກໍ ໂດຍ ເອົາໄມ້ແລ້ວແບບວ່າ ພໍນ້ອງລ້ຽງແລ້ວເຂົາບໍ່ມີເຫຼັກເດ້ ອ້າຍເຄີຍ ກໍພໍບັກໄກ່ລະ ມື້ເລັກລະຈະສຳບາຍໜ້ອຍໜຶ່ງ. ອໍ ສັກຈຶກແລ້ວກໍຖ່າຍລົງ ຖ່າຍລົງເລີຍຕິ. ໂດຍ ອັນນີ້ຍັງແບບວ່າເວລາ ໃສລະລຸງໜວດ ມື້ກີ້ນີ້ໄປໃສລະ? ໂອ້ ມື້ນີ້ເຮົາວ່າຊິໄປຫາໜໍ່ໄມ້ເດ້ ໄປຂາຍໃຫ້ເດືອນຈະດີ ກໍໃຫ້ເດືອນ ເຮົາໄປເຝົ້າໂຮງງານ ມື້ອື່ນໄປຫາໜໍ່ໄມ້. ຫາໜໍ່ໄມ້ອີກແລ້ວ. ແມ່ນ. ໄມ້ຂ້ອຍຊິ ເອົາໄປແກງກິນຕອນທ່ຽງແຫຼະ. ບໍ່ ໄປຫາແລ້ວໃຫ້ບໍ່ເພິ່ນແກງ ໜໍ່ໄມ້ນາງດິນ ເຮົາບໍ່ເຄີຍກິນເລີຍ ຊິມື້ບໍ່ເພິ່ນເນາະ. ຕິດໃຈໂລດ. ເອົາ ບໍ່ເພິ່ນເຮັດໄດ້ ມື້ອື່ນບໍ່? ເອີ ມື້ອື່ນໄປຫາຕອນເຊົ້າ. ຂ້ອຍຢ້ານໄມ້ຂ້ອຍເສຍອີກອັນໜຶ່ງ. ບໍ່ ບໍ່ຕ້ອງໄປ ບໍ່ຕ້ອງໄປກໍໄດ້. ໃຫ້ບ່າວແກງບໍ່? ເຮຍແລ້ວເນາະ. ບໍ່ ມັນຕົກເຮຍ ມັນຕົກເຮຍ ບໍ່ແມ່ນນ້ອງຈະດີເຮັດ ຮອດຍາມເຮຍ. ບໍ່ ຕອນທ່ຽງ ຫື? ມາແຕ່ໄຮ່ລາວກໍຫາເລີຍ. ໄຮ່ເອີຍ. ບໍ່ຫັ້ນ ຢ້ານບໍ່ມີ ແອມມັນນ້ອຍຫາຢູ່ນຳ. ຫາຢູ່ນຳບໍ່? ນ້ຳບ່ອນເຮົາໄປຫັ້ນ. ຫາຢູ່ນຳ ຫາຢູ່ນຳ ຫາຢູ່ນຳຫ້ວຍ ຫາຢູ່ນຳ ນ້ຳໃສ. ອ້າວ ຫານ້ຳເຊບໍ່? ບໍ່ ຫາໜໍ່ໄມ້ ຫາໜໍ່ໄມ້ແຖວຮ່ອງນ້ຳ ເອີ ແຖວຮ່ອງນ້ຳ ແຖວຫ້ວຍ ແຖວນ້ຳ ແຖວຫ້ອງນ້ຳ ແຖວຫ້ອງນ້ຳ ແຖວນ້ຳ ແຖວແຄມນ້ຳຢູ່ໄປແຖວ ເອີ ຊິໜີບມື ຢ່າຢັນເດີ ໜີບຫັ້ນນະ ມັນຊິລົ້ມ. ແຖວຫ້ອງນ້ຳ ຂ້ອຍນະແຖວ ເອີ ແຖວ ເຈົ້າຄືໃສ່ໄດ້ດຽວແທ້. ບໍ່ໄດ້ຍິນນະ. ເອົາ ໄປໃສ່ຫຼາຍເດ້. ໂອເຄເດີ ບໍ່ເພິ່ງເມືອກ່ອນເດີ. ເມືອລະ ໂອເຄ ໂອເຄ ຂອບໃຈ ຂອບໃຈ ເບິ່ງໃຫ້ນຳເດີ ເປັນຫູເປັນຕາ ສ່ອງໄຟມາໃສ່ໂລດ. ໂດຍ. ເພາະວ່າເຮືອນເຈົ້າແໜ້ນໜາ ບໍ່ຕ້ອງຢ້ານ ສ່ອງໄຟມາໃສ່ເດີ ໄດ້ຍິນ ແຕ່ວ່າຮູ້ເມືອ. ເຂົາດີ. ຫຶ? ເຂົາດີ. ເຂົາດີໃສ? ໃຜເວົ້າ? ຈິດ ເທົ່າແຄ່ເວົ້າ. ເອົ້າ ໃຜວ່າຂ່າວດີ? ລະວ່າເຂົາດີ. ດີມີເຂົາດີ. ໂຕຢອກ. ເອີ້ນມາ ນ້ອງຖ່າຍຄລິບ ເອີ້ນມາຖາມເບິ່ງຊື່ໆຫວາ ມາບອກຊ່ວຍກັນເບິ່ງເປັນຫູເປັນຕາແຫຼະ. ເອົາ ມື້ນັ້ນເຮົາໄປກາມຂຽດເນາະ ຈະດີເນາະ ຄົນເນາະ ບ້າ ຢ້ານ ດີຈົນແລ່ນໝົດເລີຍ. ມື້ກີ້ຂ້ອຍໝົດອັນນັ້ນ ບາດເຮົາຈະເຫັນເຮົານະ ເອົາມາແມງແມງໝົດນີ້ຫັ້ນ ແຕ່ຄືວ່າມັນຍ້າຍທາງຫຼັງ ສະລາວ່າ ສະລາມາພີ້ ມາພີ້ ເຮົາບໍ່ຮູ້ເລີຍ ມາເຈີທາງຫຼັງ. ໂອ້ຍ ເບິ່ງທາງຫຼັງ ວ່າຊິເອີ້ນນະບອນ ເອີ້ນເຫັນລາວປ້າ ເຮົາຍ່າງນີ້ຈະຕີເຮົາໝົດບ້ານ. ຈົນແລ່ນເລີຍເນາະ. ແລ່ນ ຕີເຮົາໝົດບ້ານ. ໂອ້ຍ ກິນບາດໝົດ. ເອົາມີດໃສ່ລະກິນນີ້ ນ້ອງດຽງ ນ້ອງດຽງ ອາຈູ ອາຈູ ແມ່ນບໍ່ ອາຈູບໍ່? ອາຈູ. ໂອເຄ ເບິ່ງຊ່ອຍກັນເດີ ສາວດອກແຄ ຝາກສາວດອກແຄເບິ່ງນຳແດ່ພີ່ນ້ອງເນາະ ໃຫ້ເພິ່ນສ່ອງໄຟສາດມາໃສ່ໂລດ. ແມ່ນ້ອງ ນອນເລີຍນະ ນອນເຝົ້າເລີຍນະ. ແມ່ນ້ອງເຈດີເດ້ຊະ ບໍ່ໄດ້ຍິນບໍ່? ໂອ້ ນອນຫຼັບເລີຍ. ນອນຢູ່ເຮືອນໃຜເຈົ້າ? ເປັນເອງນີ້. ນອນຢູ່ເຮືອນ ເຮືອນກັບແມ່. ມື້ນີ້ນອນຢູ່ກັບແມ່ບໍ່? ເອົາ ຄືບໍ່ໄປນອນຢູ່ເຮືອນອັນສາວດອກແຄພຸ້ນ? ນອນຈະນີ້ຈະບາງທີເຂົາມາເນາະ. ແມ່ນ ມັນ ເຮັດກິນເດ້ ແບບວ່ານອນຢູ່ຫັ້ນກະບໍ່ຢາກກິນ ຫ້າມເຂົາຍັງມາ. ເອີ ມື້ນີ້ມີເຂົ້າ ບໍ່ຢາກກະມາ ເຂົ້າໄວ້ຢູ່ໃນເຮືອນ ບໍ່ມີໃຜຢູ່ໃນເຮືອນ. ໂອ້ ບໍ່ເສຍດອກເຂົ້າ ມາເຂົ້າປະໄວ້ກໍບໍ່ເສຍດອກເອື້ອຍ ຕາມວ່າຄວາມປອດໄພຂອງເຮົາແຫຼະ. ຕອນເຮົານອນເຮືອນພະລາ ເຮົາໄດ້ຍິນຢູ່ສຽງ ເຮົາຍັງສອງເປົ່າ ຢ້ານ ສຽງໝາເຫົ່າ ເຮົາບໍ່ກ້າ ກໍເຮົາຢ້ານ ແບບໝາເຂົາຍ່າງກະຄົນຢູ່ເຮືອນ ແບບເອົາໄວ້ຢູ່ນີ້ ຈັກເຂົາໃສ່ຫຍັງ ເຂົາໃສ່ຫຍັງ ມາກິນ. ເອີ ບັດຍາມກິນຢາເຂົາໃສ່ນັ້ນໃສ່ນີ້ໃນເຂົ້າຫັ້ນ. ໂດຍ. ເອີ ຢ້ານວ່າບໍ່ມີຫຍັງເນາະ ຢ້ານວ່າຢ້ານໃຈໂຕຊື່ໆ. ເອີ ແມ່ນບໍ່? ໂຕໄດ້ຢູ່. ມ່ວງໄຂ່ກໍຊິສຸກ. ໃຜຊິໃສ່ຫຍັງໃຫ້ເຮົາ? ເຂົາຍັງຈະເຮັດວຽກນີ້ກັນ ຄັນເຂົາໄດ້ເຮັດວຽກນີ້ກະນອນເຮືອນຊາວຊິແທ້ກ່ອນ. ຟັງເບິ່ງໃສ່ກັນເດີ ມື້ແລງເດີ ໂຄມຟືນໂຄມໄຟມີຢູ່ບໍ່ເອື້ອຍ? ເອົາໄປໃສ່ອີກ. ລະ ເວົ້າເປັນຕາຕື່ນເລີຍນະ. ຫາກກະແຈລັອກບໍ່ມີບໍ່ເອື້ອຍ? ປະຕູກໍໃຜຂຶ້ນໄປກໍໄດ້ ໃຜລົງກໍໄດ້. ຢ້ານຢູ່ພີ່ນ້ອງ. ນ້ອງໃຈດີກໍໄປນອນນຳແມ່ໃຫຍ່ກ່ອນກໍໄດ້. ນອນນຳແມ່ຕູ້ອະ ນອນນຳແມ່ເຖົ້າກ່ອນ. ນອນນຳສາວດອກແຄບໍ່? ຂ້ອຍຢ້ານໂຈນຂະໂມຍມັນຂຶ້ນມານີ້ແຫຼະ ມັນເຫັນຄົນຢູ່ ມັນທຳຮ້າຍນີ້ແຫຼະ. ແມ່ນເນາະ. ເຂົາກໍຍ່າງທາງເປົ່າເລີຍ ຢ້ານ ເຂົາຈຶ່ງຍ່າງນຳນ້ຳເດີບັດນີ້ ຮອດທ້ອງຈຶ່ງຢ້ານ. ລະວັງນຳກັນແຫຼະ. ມັນຄະລຸ ມັນຄະລຸ ແລ້ວວ່າຕີນມັນລາວຄະລຸ ຕີນຄະລຸ. ແມ່ນ ຄະລຸ. ຂາຫຼຸດໂບກວ່າຕິ. ເກືອບເຈົ້ານີ້ ບໍ່. ໝາກມ່ວງກໍເອົາໄດ້ແຕ່ສອງໝາກ. ແຊບ ມັນຊິຫວານໆ ຫວານ ມັນຊົມ. ລະວັງເດີ ເຈັບທ້ອງເດີ. ຂ້ອຍແຮງແຕ່ຂ້ອຍນອນຢູ່ໂຮງງານນະ ຢ້ານ. ຂ້ອຍແຮງແຕ່ຂ້ອຍບໍ່ໄດ້ເຂົ້າຫ້ອງນ້ຳ. ເຂົ້າຫ້ອງນ້ຳຫັ້ນ ຂ້າມທາງວ່າ ເຄີຍເຂົ້າຈັກເທື່ອ. ຂ້ອຍລືມຊັກໂທລະສັບ. ມີແຕ່ຜູ້ດຽວເຮົາບໍ່ເຄີຍເຂົ້າ. ຄົນອື່ນເຂົ້າເບິດ ມີແຕ່ເຈົ້າບໍ່ເຂົ້າ. ອາຍຄັກບາດ ເຈົ້າຍັງໄປເຂົ້າຢູ່ປ່າຄືເກົ່າ. ບັດຍາມຄ່ຳຄືນເດ້ຊະ? ກັບນ້ອງລ້ຽງ. ເກາະເຕົາ ຢ້ານ. ຄືນຈະໄດ້ນອນໂຮງງານ. ແລ້ວແມ່ເຮົານີ້ ແມ່ເຮົານອນຢູ່ ໂຕຍັງໄຂ້ຫຼາຍຄົນຢູ່ນະ. ອ້າວ ໂທລະສັບບໍ່ມີ. ໂທລະສັບໄປໃສລະ? ຈໍມັນແຕກ. ແບັດມັນອັນນັ້ນ ເສື່ອມ ເສື່ອມ ແບັດ 64 ແລ້ວຂຶ້ນເຮືອນເບິ່ງ ປິດເບິ່ງອີກຄັ້ງລະ 20 ເປີເຊັນ. ໂອ້ ປິດເບິ່ງອີກ ເບິ່ງນະ 11 ເປີເຊັນ ສູນ. ຈໍມັນກໍແຕກບໍ່? ໄປເຮັດແນວໃດບາດ? ຕົກຫຼາຍເທື່ອ. ໂອ້ ຕົກຢູ່ເຮີມແນ່ເນາະ ສອງເທື່ອຢູ່ເຮີມ. ບໍ່ໄດ້ໃຊ້ໂທລະສັບຈ້ອຍບາດນີ້. ໃຊ້ເລີຍ. ຕົກແຕ່ມື້ເຮົາ ມື້ຂຶ້ນເຮືອນຕະກີ້ນະ. ຕົກຢູ່ໃສຈະປະ? ປະຢູ່ທົ່ງນະ ປະຢູ່ທົ່ງ ກໍຄືບໍ່ແມ່ນ. ກໍແມ່ນຢູ່ທົ່ງເນາະ. ປ້າ ແມ່ນຢູ່ທົ່ງນະ. ຄັກແລ້ວບາດ ບໍ່ມີໂທລະສັບໃຊ້ ເຫງົາເນາະບາດນີ້. ຂໍເບິ່ງນຳນ້ອງລ້ຽງກ່ອນກໍໄດ້. ນ້ອງລ້ຽງ ນ້ອງລ້ຽງນອນຢູ່ໂຮງງານນະ. ໂອ້ ມື້ວານນີ້ ນ້ອງລ້ຽງ ມື້ວານກໍມີແບັດ ບັດກໍບໍ່ມີ. ແບັດ ມື້ວານນີ້ເຮົານອນ ບໍ່ມີໂທລະສັບເຮົາກໍບໍ່ຕາຍ. ໂອ້ ແມ່ນແຫຼະ. ບໍ່ມີເຂົ້າເລີຍ. ບໍ່ມີເຂົ້າເລີຍ. ແມ່ນຄວາມເຈົ້າລະເອີຍ. ໂທລະສັບບໍ່ມີ ບໍ່ມີກໍຢ່າ ບໍ່ເປັນຫຍັງ. ບໍ່ມີກໍຢ່າ. ໃຊ້ກໍໄດ້ ບໍ່ໃຊ້ກໍໄດ້ເນາະຫຼານເນາະ. ຖ້າມີເງິນເຮົາຄ່ອຍຊື້. ໄທນະ ຂາດບໍ່ໄດ້ນະ. ຖືກໆ ທີ່ເຈົ້າຄິດຖືກແລ້ວ. ໂທລະສັບເຮົາແຕກ ແຕ່ເຮົາບໍ່ເປັນຫຍັງ. ຖ້າມີເງິນກ່ອນເຮົາອັນນັ້ນໄປແປງ ໃສ່ໃນຈໍໃໝ່. ໂອ້ ໃສ່ຈໍໃໝ່ ປ່ຽນແບັດໃໝ່ເນາະ. ໃສ່ຈໍໃໝ່ ປ່ຽນແບັດໃໝ່ແມ່ນບໍ່? ໂອ້ ຮ້ອນເອົາພີ່ນ້ອງ. ກໍປະມານ ໃສ່ໜ້າຈໍນະ 5 ແສນ ຄືລຸ້ນດີທີ່ສຸດນະ ປະມານລ້ານໜຶ່ງຫັ້ນແຫຼະ ລຸ້ນຂອງແທ້ເລີຍ. ເຮົາໃສ່ລຸ້ນທຳມະດາກໍໄດ້. ຕອນແປງໂທລະສັບແທ້ 5 ແສນ ລຸ້ນ 450,000 ກໍມີ. ຂ້ອຍໃສ່ໜ້າຈໍສອງເທື່ອແລ້ວ ແລ້ວມັນແຕກ ແລ້ວມັນບໍ່ໄດ້ ໃສ່ໜ້າຈໍກໍບໍ່ໄດ້ເລີຍຕອນນີ້ນະ. ອັນໃດລະ? ໂອ້ ໂອ້ ຍັງບໍ່ກິນເຂົ້າເຊົ້າຊ້ຳບໍ່ຈັກ. ເອົາ ຊັ້ນທາງບ່າວກໍຊິຂໍຕົວລ່ຳລາກ່ອນເນາະ. ພໍ້ກັນຄລິບໜ້າ ຄລິບນີ້ກໍມີແຕ່ຝາກເບິ່ງແຍງໄມ້ໃສ່ກັນເດີ. ຄັນໄດ້ຍິນສຽງໝາເຫົ່າຫຍັງ ໃຜມີໂຄມໄຟກໍສ່ອງມາໂລດ. ບໍ່ ບໍ່ກ້າ ບໍ່ກ້າລົງ. ພໍແລ້ວ ສ່ອງລົງມາເທິງເຮືອນພຸ້ນ. ໂອ້ຍ ບັກໃຫຍ່ແມ່ ແມ່ອີ ແມ່ໄປຢູ່ພຸ້ນນະ. ວ້າວ ຄິດວ່າຄົນລັກເນາະ. ຄິດວ່າໃຜ. ເອີ ຍັງເບິ່ງນຳກັນເດີເດີ. ໂອ້ຍ ຄືໃຈລອຍຄອຍທາງແທ້ເດີເນາະ ຄອຍໃຜເດ? ຄອຍວ່າບໍ່? ເອີ ວ່າມີແຕ່ ຖ້າວ່າໄດ້ຍິນກໍເຍືອງໄຟສາດມາໃສ່ຕັ້ງແຕ່ເຮືອນໃຫຍ່ພຸ້ນກໍເຫັນຢູ່ດອກ ບົບຢູ່ດອກ ເພາະວ່າມັນນັ້ນ ຢ້ານເດ້. ເຂັ້ມ ເອົາ ໄປແລ້ວພີ່ນ້ອງເນາະ ເວົ້າກັນຫຼາຍຢ່າງກັນຫ່າງ ພົບພໍ້ກັນຄລິບໜ້າ ສຳລັບຄລິບນີ້ໄປແລ້ວເນາະ ໄປ ສະບາຍດີປ້າລຸງເພິ່ນແດ່ເນາະ ສະບາຍດີເຈົ້າ. ໄປບັດນີ້ ໃສ່ເກີບຂ້ອຍບັດນີ້ ມາແລ້ວ ເອົາແມ່ ເອົາແມ່ ມາແຕ່ເວັນແທ້. ໂອ້ຍ ເພິ່ນຍ່າງຕາມຖະໜົນຫົນທາງຊື່ ແມ່ນບໍ່ຈັກນີ້ ເຂົາເຈົ້າມາເບິ່ງລາດລາວໄປແຕ່ເວັນຕິ. ໄປພີ່ນ້ອງເນາະ ຢູ່ດີມີແຮງເບິດທຸກຜູ້ທຸກຄົນ ໄປແລ້ວພີ່ນ້ອງ ສະບາຍດີເຈົ້າ.